ສະບາຍດີ ມື້ນີ້ຊັນດຣາຮູ້ສຶກວ່າຢາກກິນອີ່ຫຍັງທີ່ວ່າແຊບໆ ເຜັດໆ ຈັດໆ ເປັນອາຫານພື້ນບ້ານຂອງບ້ານເຮົາ ປະເພດແບບຕຳໝາກຫຸ່ງ ຍຳ ແກງໜໍ່ ອີ່ຫຍັງຊີ້ນະ. ແລ້ວຊັນດຣາໄດ້ຍິນວ່າມີຮ້ານໜຶ່ງຊື່ວ່າຕຳແຊບໃນຊອຍ ຂຶ້ນຊື່ກ່ຽວກັບອາຫານປະເພດພວກນີ້. ມື້ນີ້ຊັນດຣາຢາກລອງໄປຊິມເບິ່ງເນາະວ່າເປັນຫຍັງຄືຂຶ້ນຊື່ ເຂົາໃຊ້ເຄັດລັບອີ່ຫຍັງແບບໃດແດ່. ແຕ່ວ່າຕອນນີ້ຫັ້ນຊັນດຣາຫາຮ້ານບໍ່ເຈີເນາະ ເພາະວ່າຮ້ານນີ້ສົມຊື່ອີ່ຫຼີເນາະ ຕຳແຊບໃນຊອຍ ຈັກຊອຍໃດຮ່ອມໃດ ຍັງຢູ່ຄູວຽງຢູ່. ໄດ້ຍິນວ່າຢູ່ແຖວໆນີ້ເນາະ ແຕ່ວ່າກະດຽວຊິລອງໂທຖາມເຈົ້າຂອງຮ້ານເບິ່ງ. ເດ້ ຮ້ານໂຕນີ້ ຕຳແຊບໃນຊອຍ. ດຽວໂທຖາມເລີຍ. ຕິດລະ. ຮັລໂຫຼ ຮັລໂຫຼ ສະບາຍດີ. ອັນນີ້ແມ່ນຮ້ານຕຳແຊບໃນຊອຍບໍ? ແມ່ນແລ້ວ. ພໍດີວ່າທາງເຮົາຢາກຮູ້ທາງເຂົ້າຮ້ານ ບໍ່ຮູ້ວ່າແມ່ນຮ່ອມໂຕໃດ? ຮ່ອມ 8 ບ້ານໂພນສະຫວັນເໜືອ. ໄປທາງໃດ? ເພາະວ່າຕອນນີ້ຈອດຢູ່ຄູວຽງ ຢູ່ຄອມເຊັນເຕີ. ອໍ ຂີ່ກາຍຄອມເຊັນເຕີມາໜ້ອຍໜຶ່ງ ມັນຊິມີວົງວຽນດົງປະຫຼາດຂາຍດອກໄມ້ເຈົ້າ. ເຈົ້າ ແລ້ວ ມັນກາຍທະນາຄານເອຊີດາມາໜ້ອຍໜຶ່ງ ມັນຊິມີຮ່ອມເຂົ້າຂ້າງໆທະນາຄານເອຊີດາເລີຍ. ຕິດເລີຍເນາະ. ໂອເຄ ໂດຍ ແລ້ວເຂົ້າໄປທາງໃນມັນຈະມີປ້າຍບອກແມ່ນບໍ່? ແມ່ນແລ້ວ ມີປ້າຍບອກຕາມທາງເລີຍເດີເຈົ້າ. ໂອເຄ ຂອບໃຈຫຼາຍໆ. ໂດຍ ເຈົ້າ. ໄປກັນເລີຍເນາະ. ຮອດແລ້ວ ມາກິນຕຳກັນ. ໂອ້ ບັນຍາກາດຮ້ານດີໆ ຂຽບເຕັມເລີຍ. ສະບາຍດີ. ໄດ້ກິນຄວາມແຊບຄວາມເຜັດແລ້ວທ່ານຜູ້ຊົມ. ສະບາຍດີ. ສະບາຍດີ. ປົກກະຕິຄົນຫຼາຍແມ່ນບໍ່ ຄັນມາຊ່ວງອັນ ຊ່ວງສວຍ? ສວຍ 11 ໂມງຫາໂມງໜຶ່ງເຈົ້າ. ຫຼາຍທຸກມື້ ເປີດທຸກມື້? ແມ່ນແລ້ວ ປິດທຸກໆວັນທິດ. ປິດແຕ່ວັນອາທິດ. ໂດຍ. ອັນນີ້ນີ້ມາໄວເດ້ນີ້ ຈຶ່ງຄ່ອຍແບບບໍ່ມີຄົນນີ້ ມາແຕ່ 8 ໂມງເຊົ້າເນາະ. ຫຼາຍຄົນແນະນຳມາໄດ໋ ແຕ່ວ່າຍັງບໍ່ໄດ້ມີໂອກາດມາເທື່ອ. ມື້ນີ້ນີ້ຕັ້ງໃຈມາຊິມແທ້ ໆ. ຂອບໃຈເດີ. ມື້ນີ້ຢາກກິນອາຫານບ້ານໆ ໂດຍ ພື້ນບ້ານຂອງເຮົາ ມີອີ່ຫຍັງແນະນຳບໍ່? ມີ ອັນເຮົາແນະນຳເປັນແກງໜໍ່ໄມ້ເຈົ້າ. ແກງໜໍ່ເນາະ. ໂດຍ. ໂອເຄ ແກງໜໍ່. ຄັນຊັ້ນເອົາແກງໜໍ່ໜຶ່ງ ຂອງມັກໄດ໋ຫັ້ນ. ໂດຍ. ເອົາອີກຈັກເມນູໜຶ່ງຊະ ທີ່ ໂດຍ ແນະນຳຂອງຮ້ານມີຫຍັງແດ່? ເປັນພວກທອດຊະ ທອດປີກໄກ່ນ້ຳປາເຈົ້າ. ທອດປີກໄກ່ນ້ຳປາ ໂອເຄ ໂດຍ ເຂົ້າກັນກັບຕຳເນາະ. ໂດຍ. ເອົາແປວ່າສີ່ຢ່າງ. ສີ່ຢ່າງ. ຖ້າຊິມ ໂດຍ ຫິວແລ້ວ. ໄດ້ກິ່ນຕຳອອກມາແລ້ວນີ້ນະທ່ານຜູ້ຊົມ ຫິວແຮງ. ດຽວໄປເລືອກຂຽບນຳກັນກ່ອນ. ເຫັນມີຂຽບວາງຢູ່. ເຫັນປະເພດຂຽບໝູຢູ່ນີ້ກໍເປັນຕາແຊບໄດ໋. ໄຂ່ລູກນີ້ສົດບໍ່? ສົດບໍ່? ເອົາໃຫ້ແດ່ສີ່ລູກ. ມັນມີເບີບໍ່ອັນນີ້? ໂດຍ ເບີໃດ? ເບີ 2. ໂຕໃຫຍ່ຫວາ? ໂດຍ ເອົາໂຕນ້ອຍໆໄດ້ບໍ່? ເລືອກເອົາໂຕແບບຈັກເບີ 1 ກໍໄດ້. ອ້າຍ ກິນໄຂ່ລູກກ່ອນເດີ. ທີ່ຈິງນະ ໄຂ່ລູກຊັນດຣາກະກິນເລື້ອຍຢູ່ ແຕ່ດົນແຕ່ນ້ອຍໆມັກກິນ. ພໍ່ລາວມັກຊື້ມາກິນຢູ່ບ້ານນະ. ນີ້ ຕາແຊບແຮງ. ແຊບ. ວ້າຍ ໂຕມັນຍັງບໍ່ມີຂົນເທື່ອ. ກິນໄດ້. ສ່ວນຫຼາຍຈະກິນເປັນໄຂ່ເບີທີ່ນ້ອຍໆເນາະ ເບີ 1 ອີ່ຫຍັງໄປຫັ້ນນະ. ແຊບ. ວ້າ ເປັນຕາແຊບແທ້. ອັນນີ້ແມ່ນຕຳຊົນນະບົດເນາະ. ຕຳຊົນນະບົດ. ຢາກແລ້ວ. ແກງໜໍ່ໄມ້ ໂອ້ ແກງໜໍ່. ອາຫານເປັນຕາແຊບແຮງ ຊິເລີ່ມຕົວໃດກ່ອນດີ? ອັນນີ້ກະຍຳມະຫາສະໝຸດທີ່ວ່າຊັນດຣາສັ່ງ ມີປູເປັນໂຕເນາະ ໃສ່ຂຽບໝູ ຕຳໃສ່ຂຽບໝູ ຊິມກ່ອນ. ແຊບ ສຸດຍອດເລີຍ ນົວ ລົດຊາດກົມກ່ອມ. ໂອ້ ແຊບແຮງ ຊິມປູກ່ອນ. ປູກະນົວເນາະທ່ານຜູ້ຊົມ. ຊິມຍຳກ່ອນເດີ ຫອຍແຄງໂຕຕຸ້ຍໆ. ຫວານນົວ. ມີໂຕຫຍັງແດ່? ມີປູເນາະ. ວ້າ ເປັນຕາແຊບ. ຂໍອະນຸຍາດໃຊ້ມືເດີ ເພາະວ່າປູມ້ານີ້ເຮົາຕ້ອງໄດ້ໃຊ້ມືກິນເນາະ. ສົມຊື່ແທ້ໆ. ປູກະມີລົດຊາດນົວຫວານ ແບບລົດຊາດກົມກ່ອມ ຮູ້ສຶກວ່າມັນແບບເຕັມຫັ້ນນະ ລົດຊາດມາເຕັມເລີຍ. ຂໍບອກວ່າວັດສະດຸທຸກຢ່າງນະສົດແຮງ. ຊິມໄກ່ກ່ອນ. ນົວ ແຊບນົວ. ອຸ້ຍ ລືມເອີ້ນທ່ານຜູ້ຊົມມາເດີ ກິນຕຳກິນຍຳນຳກັນເດີ. ມາ ຊິມແກງຕໍ່ເລີຍ ແກງໜໍ່ໄມ້ກະເປັນຕາແຊບແຮງ. ຕອນຫຼາຍໆແຫຼະທ່ານຜູ້ຊົມ ແກງໜໍ່ລາວເປັນຕາແຊບແຮງ. ນົວ. ຢາກຂໍສູດທາງຮ້ານເດ້ ເຮັດຈັ່ງໃດ? ເພາະວ່າຊັນດຣານະ ສ່ວນໂຕມັກກິນແກງໜໍ່ໄມ້ ມັກຫຼາຍອີກ. ອີ່ມແຮງທ່ານຜູ້ຊົມ ກິນຜູ້ດຽວສີ່ເມນູເລີຍມື້ນີ້ນະ. ຂໍບອກວ່າທ້ອງຊັນດຣາຕອນນີ້ນະເຕັມແຮງ ແລ້ວກະຮູ້ສຶກແບບອີ່ມທ້ອງ ຊິວ່າຈັ່ງໃດ ອີ່ມທ້ອງ ອີ່ມຄວາມຢາກເຮົາ ທີ່ວ່າເຮົາຢາກກິນຄວາມແບບແຊບ ຄວາມນົວ ກິນຕຳກິນຍຳອີ່ຫຍັງໄປຫັ້ນນະ. ແຕ່ວ່າຊັນດຣາສົງໄສວ່າ ຄືເມນູທຸກຢ່າງຢູ່ນີ້ແມ່ນຄົງຄວາມແບບ ຄົງມາດຕະຖານຂອງ ສົມມຸດວ່າໄກ່ເນາະ ໄກ່ເຂົາເຈົ້າກະມີຄວາມກົມກ່ອມຂອງໄກ່. ຊັນດຣາກິນຕຳ ມັນກະມີລົດຊາດກົມກ່ອມ ດູດປູມ້າມື້ກີ້ນີ້ ກິນກຸ້ງ ທຸກຢ່າງນົວແຊບໝົດເລີຍ. ຊັນດຣາຢາກຮູ້ແຮງວ່າເຄັດລັບຂອງຮ້ານນີ້ແມ່ນຫຍັງ? ເຂົາເຈົ້າເຮັດຈັ່ງໃດຈຶ່ງໄດ້ລົດຊາດຈັ່ງຊີ້? ເພາະວ່າ ເວົ້າຕົງໆ ຊັນດຣາເຮັດຢູ່ບ້ານເນາະ ທອດປີກໄກ່ ຖ້າເຄັມກະເຄັມໄປເລີຍ ຖ້າຈາງກະຈືດໄປເລີຍຊີ້ນະ ຫຼືວ່າຕຳເນາະ ຄັນວ່າຈັດກະເຜັດໄປເລີຍ ຫຼືວ່າມັນຈະບໍ່ນົວແບບຄືຮ້ານນີ້ຫັ້ນນະ. ດຽວເອົາຈັ່ງຊີ້ ເຮົາໄປເບິ່ງທາງເຈົ້າຂອງຮ້ານກັນເນາະ ຢູ່ທາງຫຼັງຄົວວ່າເຄັດລັບຂອງເຈົ້າຂອງຮ້ານແມ່ນຫຍັງເນາະ. ຕາມຊັນດຣາມາເລີຍ. ໄປເບິ່ງເຄັດລັບ. ໂອ້ຍ ແມ່ຄົວເຮົາຢູ່ນີ້ເອງ. ເຈົ້າ ເປັນຈັ່ງໃດ ອາຫານແຊບບໍ່? ໂອ້ຍ ແຊບ ແຊບຫຼາຍ ແຊບຈົນບໍ່ມີຄຳບັນຍາຍເລີຍ. ໂດຍ ສີ່ເມນູ ໂດຍ ກິນໝົດຄົນດຽວເລີຍ. ໂດຍ ໂອ້ ແລ້ວເຮັດຈັ່ງໃດຮ້ານນະ ເມນູຕຳ ເມນູຍຳ ເມນູທອດ ໂດຍ ແກງ ທຸກຢ່າງແຊບ ໂດຍ ນົວອີ່ຫຼີ. ຊິໄດ້ຖາມເຄັດລັບໄດ໋ນີ້. ເຈົ້າ ເຄັດລັບຂອງຮ້ານແມ່ນຫຍັງ ບອກໄດ້ບໍ່? ໂດຍ ສະເຫຼີຍໃຫ້ທ່ານຜູ້ຊົມຮູ້ນຳເລີຍໄດ້ບໍ່? ໄດ້ເຈົ້າ. ເຄັດລັບຂອງຮ້ານເຮົາແມ່ນເຄື່ອງວັດຖຸດິບທຸກຢ່າງແມ່ນເຮົາຊື້ໃໝ່ສົດໃໝ່ທຸກມື້ເຈົ້າ. ກໍຄືໝາກເລັ່ນໝາກແຕງອີ່ຫຍັງນີ້ ເຈົ້າ ເຮົາໄປຊື້ສົດໃໝ່ທຸກມື້ເນາະ. ເຈົ້າ ໂດຍ. ປາແດກເຮົາກະປຸງໃໝ່ ເຮັດໃໝ່ທຸກມື້. ໂອ້ ແມ່ນ. ປາແດກປຸງໃໝ່ທຸກມື້ເລີຍ. ແມ່ນແລ້ວ. ໂອ້ ສົມພໍ. ແລ້ວກະນ້ຳຫຍອກນ້ຳຍຳກະເຮັດໃໝ່ທຸກຈານ ຕາມໃຈລູກຄ້າສັ່ງເລີຍ. ນ້ຳຍຳກະຄືເຮັດໃໝ່ເຮັດສົດ ເຮົາບໍ່ໄດ້ແບບວ່າຕຳນ້ຳໄວ້ ເຮັດນ້ຳໄວ້ ແລ້ວກະເອົາມາປຸງແມ່ນບໍ່? ເຈົ້າ. ສົມພໍ. ແລ້ວນອກຈາກນີ້ເດ? ສິ່ງທີ່ຂາດບໍ່ໄດ້ຄືແປ້ງນົວອາຍຸໂມໂຕະ. ອໍ ເຮົາໃສ່ທຸກຈານ. ແລ້ວເປັນຫຍັງຄືໝັ້ນໃຈໃນຄຸນນະພາບຂອງແປ້ງນົວອາຍິໂນໂມໂຕະ? ເພາະວ່າວັດຖຸດິບເພິ່ນນີ້ເຮັດມາຈາກທຳມະຊາດ. ອໍ ເຮັດໃຫ້ລົດຊາດແຊບນົວກົມກ່ອມ. ອໍ ນີ້ແຫຼະເຄັດລັບຂອງຮ້ານຕຳແຊບໃນຊອຍ. ກໍຄືເວລາເຮົາເອົາມາປຸງໃສ່ອາຫານ ໂດຍ ບໍ່ວ່າຕຳ ບໍ່ວ່າຍຳ ແກງ ບໍ່ວ່າທອດ ແກງ ສິ່ງທີ່ຂາດບໍ່ໄດ້ເລີຍເຈົ້າ. ແລ້ວແຕ່ລະເທື່ອທີ່ເຮົາໃຊ້ປຸງອາຫານ ເຮົາໃສ່ປະມານໃດ? ເຄິ່ງບ່ວງຊ້ອນຊາເຈົ້າ ປະມານນີ້. ປະມານນີ້ເນາະ ເຈົ້າ ທ່ານຜູ້ຊົມ. ອໍ ໂອເຄ ເຮັດໃຫ້ທຸກຈານແຊບນົວກົມກ່ອມ. ພຽງເທົ່ານີ້ ເຈົ້າ. ອາຫານແຊບກົມກ່ອມທຸກຈານ ທຸກເມນູເລີຍເນາະ. ໂດຍ ທ່ານຜູ້ຊົມ ຊັນດຣາຕ້ອງໄດ້ຊື້ໄວ້ບ້ານແລ້ວແຫຼະ ເປັນແນວນີ້ນະ. ຖ້າຫາກວ່າໃຜຢາກປຸງອາຫານທີ່ແຊບນົວກົມກ່ອມແບບຮ້ານຕຳແຊບໃນຊອຍ ກໍຄວນມີໄວ້ໃນທຸກຄົວເຮືອນເນາະ ຫຼືວ່າຢາກຊິມອາຫານແຊບໆ ກໍພາກັນມາໄດ້ຢູ່ທີ່ຮ້ານ ຕຳແຊບໃນຊອຍເຈົ້າ. ໂອເຄ ສຳລັບຕອນນີ້ ຊັນດຣາ ແລະ ເຈົ້າຂອງຮ້ານຕຳແຊບໃນຊອຍ ຂໍລາທຸກຄົນໄປກ່ອນເດີ. ບາຍບາຍ.